ສະບາຍດີ, ຄລິບວິດີໂອນີ້ຂ້ອຍຈະມາສອນການໂມເດວເສົາຢູ່ໃນອາຄານປະເພດສູງ ກໍຄືພວກໂຮງແຮມບໍ ຫຼືວ່າເປັນອາພາດເມັນກັນ. ຊຶ່ງໃນຄລິບວິດີໂອນີ້ຈະຕົວຢ່າງເອົາອາຄານທີ່ມີຄວາມສູງທີ່ແປດຊັ້ນ. ຊຶ່ງຖ້າຫາກວ່າເຮົາຈະໂມເດວເສົາແຕ່ລະຊັ້ນແມ່ນມັນຈະເຮັດໃຫ້ຊັກຊ້າເສຍເວລາ. ກໍຄືຄລິບວິດີໂອນີ້ຈະມາສອນໃຫ້ຮູ້ຈັກການນຳໃຊ້ຄຳສັ່ງ Copy to Clipboard ກໍຄືໃຊ້ຄຳສັ່ງຕົວນີ້ Copy to Clipboard ຊ່ວຍໃນການ Copy ເສົາຂຶ້ນໄປແຕ່ລະຊັ້ນເພື່ອສະດວກ ແລະ ປະຢັດເວລາໃນການໂມເດວເສົາ. ໂອເຄ ກັບໄປທີ່ພື້ນຊັ້ນໜຶ່ງກັນເລີຍ. ຄຳສັ່ງຂອງເສົາແມ່ນສາມາດໄປທີ່ Ribbon ຂອງ Architect ແລ້ວຄລິກທີ່ Column ຊຶ່ງມັນຈະມີ Structure Column ແລ້ວ Column Architect ກໍຄື Structure Column ໝາຍເຖິງເສົາໂຄງສ້າງ, Column Architect ກໍຄືເສົາສະຖາປັດ ຫຼືເຮົາຈະໄປທີ່ Ribbon ຂອງ Structure ເລີຍກໍໄດ້ ແລ້ວຄລິກທີ່ Column ມັນກໍອັນດຽວກັນ, ຄລິກທີ່ Column. ຊຶ່ງໃນນີ້ ໃນເທມເພລດຕົວທີ່ຂ້ອຍໃຊ້ນີ້ ມັນຈະມີມາແລ້ວກໍຄືເສົາສີ່ຫຼ່ຽມ, ເສົາວົງມົນ, ເສົາຈັດຕຸລັດ ແລະ ເສົາ Wireframe, ເສົາເຫຼັກ ຕົວ H ຫຼືວ່າຕົວ I. ຖ້າຫາກວ່າເທມເພລດຂອງໃຜທີ່ຍັງບໍ່ໄດ້ໂຫຼດເສົາມາ ໃນເວລາທີ່ເຮົາຄລິກທີ່ຄຳສັ່ງຂອງເສົາໃນ Property ຈະຍັງບໍ່ໄດ້ປາກົດຕົວຂອງເສົາພວກນີ້. ແນະນຳໃຫ້ໄປໂຫຼດຈາກ Family. ໂອເຄ ດຽວຈະຕົວຢ່າງວິທີໂຫຼດໃຫ້ເບິ່ງກັນເລີຍເນາະ. ໂອເຄ ຄລິກທີ່ Load to Family ແລ້ວໃຫ້ເລືອກເປັນ US Metric ແລ້ວໃຫ້ເລືອກເປັນ Structural Column ແລ້ວເລືອກເປັນ Concrete. ໂອເຄ ຖ້າໃຜທີ່ຊອກບໍ່ໄດ້ໃຫ້ມາຕາມຂັ້ນຕອນນີ້ນະ, ໃຫ້ໄປທີ່ຊ່ອງສີ່ Program Data Autodesk Revit 2019 Library US Metric ແລ້ວເລືອກເປັນ Structural Column ເລືອກເປັນ Concrete. ບໍ່ຕ້ອງເລືອກເປັນ Column ລ້າໆນະ, ຕ້ອງເລືອກເປັນ Structural Column. ຄັນເປັນ Column ລ້າໆ ຈະໝາຍເຖິງພວກເສົາສະຖາປັດ. ໂອເຄ ເລືອກເປັນ Concrete ແລ້ວອັນນີ້ຈະເປັນເສົາຈັດຕຸລັດ, ເສົາວົງມົນ, ເສົາສີ່ຫຼ່ຽມ, ຢາກໄດ້ເສົາແບບໃດກໍແລ້ວແຕ່. ໂອເຄ ໃນຄລິບວິດີໂອນີ້ຈະແນະນຳການໃຊ້ເລື່ອງຂອງເສົາສີ່ຫຼ່ຽມກັນ. ຄລິກແລ້ວກົດ Open ກໍໝາຍເຖິງການໂຫຼດເຂົ້າໄປສູ່ໂປຣເຈັກຂອງເຮົາ, ແຕ່ອັນນີ້ຂ້ອຍຈະບໍ່ໂຫຼດ ເພາະວ່າຢູ່ໃນເທມເພລດຂອງຂ້ອຍມີແລ້ວ. ໂອເຄ ກົດ Cancel. ຫຼັງຈາກນັ້ນ ເສົາທີ່ເຮົາມີກໍຄື 30 ຄູນ 45. ຖ້າຫາກວ່າເຮົາຢາກໄດ້ຂະໜາດທີ່ໃຫຍ່ກວ່ານີ້ ມີແຕ່ຄລິກທີ່ Edit Type ແລ້ວກົດ Duplicate ໃໝ່, ສ້າງໃໝ່ມາໜຶ່ງອັນ ກໍຄືຢາກໄດ້ເສົາຂະໜາດ 300 ຄູນ 600. ອັນນີ້ໝາຍເຖິງຊື່ໆ ຊື່ຂອງມັນຊື່ໆ ບໍ່ໄດ້ໝາຍເຖິງຂະໜາດມັນ, ແຕ່ເຮົາຈະພິມໃຫ້ເຮົາຈື່ມັນ, ເຮົາອາດຈະພິມເປັນ C1 ປະມານນີ້ກໍໄດ້ ແລ້ວກົດໂອເຄ. ສ່ວນຂະໜາດຂອງມັນແທ້ແມ່ນໃຫ້ມາໃສ່ຢູ່ທີ່ Dimension ຕົວນີ້ ກໍຄືສອງຂະໜາດຕົວນີ້ ທີ່ B ກໍຄື 300 ສ່ວນ H ໃສ່ເປັນ 600 ໃຫ້ກົງກັບຊື່ທີ່ເຮົາຂຽນໄປ. ຫຼັງຈາກນັ້ນກົດໂອເຄ. ໂອເຄ ແລ້ວຫຼັງຈາກທີ່ເຮົາແກ້ໄຂໄດ້ເສົາແລ້ວ ກໍຄືອັນນີ້ຈະເປັນເສົາຂອງເຮົາ. ກ່ອນອື່ນທີ່ເຮົາຈະໂມເດວ ແມ່ນໃຫ້ສັງເກດຢູ່ທີ່ເທິງນີ້ ກໍຄືເທມເພລດຂອງໃຜບາງຄົນ ໃນເວລາທີ່ເຮົາໂມເດວແລ້ວ ເອະ ເປັນຫຍັງຄືວ່າເສົາມັນລົງລຸ່ມ ກໍຄືຕ້ອງໄດ້ມາສັງເກດທີ່ຈຸດນີ້. ຖ້າຫາກວ່າເຮົາເລືອກເປັນ Depth ກໍຄືເວລາເຮົາໂມເດວ ເສົາຈະລົງແຕ່ຊັ້ນໜຶ່ງໄປຫາຊັ້ນລະດັບດິນທຳມະຊາດ ຫຼືວ່າອາດຈະເປັນລະດັບຮາກຖານລົງໄປລຸ່ມແລ້ວ. ແຕ່ຖ້າຫາກເຮົາເລືອກເປັນ Height ກໍຄືມັນຈະໂມເດວຕັ້ງແຕ່ຊັ້ນໜຶ່ງໄປຫາຊັ້ນສອງ ກໍຄືໂມເດວຂຶ້ນເທິງ. ໂອເຄ ເຮົາຈະໂມເດວຂຶ້ນເທິງ ກໍຄືຊັ້ນໜຶ່ງໄປຫາຊັ້ນສອງ. ແລ້ວຂ້ອຍຈະໃຊ້ວິທີ Add Grid ກໍຄືແຕ້ມໃສ່ຈຸດຕັດກາງຂອງກຣິດທັງໝົດ ແລ້ວ Select ເອົາກຣິດທັງໝົດ. ຫຼັງຈາກນັ້ນຈະກົດ Finish. ໂອເຄ ແລ້ວກົດ Escape ອອກໄປ. ແລ້ວເຮົາລອງເບິ່ງໄປທີ່ 3D View ກັນ. ຊຶ່ງອັນນີ້ຈະເປັນເສົາຊັ້ນໜຶ່ງທັງໝົດທີ່ຂ້ອຍແຕ້ມໄດ້ໄວ້ ເຫັນບໍ່? ໂອເຄ ຄລິກເລືອກເສົາຕົວໃດຕົວໜຶ່ງ ແລ້ວກົດ SA ໝາຍເຖິງ Select All ທັງໝົດ ແລ້ວຈະໃຊ້ຄຳສັ່ງ Copy to Clipboard ຄລິກໜຶ່ງຄັ້ງ ແລ້ວໃຊ້ຄຳສັ່ງ Paste ແລ້ວໃຫ້ມາເລືອກໂຕ Align to Select Level ກໍຄືຕອນນີ້ໃຫ້ເຮົາເລືອກວ່າເຮົາຢາກ Copy ໄປຫາຊັ້ນໃດ. ໂອເຄ ອັນນີ້ແນະນຳນະ ຕ້ອງຈື່ວ່າເສົາແມ່ນຈະໃຊ້ເລື່ອງຂອງຫົວເສົາຫັ້ນເປັນຈຸດອ້າງອີງ ໃສ່ Level ກໍຄືເຮົາຢາກໄດ້ເສົາຢູ່ພື້ນຊັ້ນສອງ ແມ່ນຕ້ອງເລືອກເປັນຊັ້ນສາມ ເພາະວ່າມັນຈະເອົາຫົວເສົາໄປຮອດຊັ້ນສາມ. ແ ຕ່ຖ້າຫາກວ່າເລືອກເປັນພື້ນຊັ້ນສອງ ໝາຍຄວາມວ່າມັນຈະຊ້ອນກັບເສົາທີ່ເຮົາແຕ້ມ ກໍຄືຫົວເສົາມັນໄປຮອດຊັ້ນສອງ ກໍຄືມັນຈະຢູ່ບ່ອນເກົ່ານີ້ ກໍຄືເປັນເສົາຊັ້ນໜຶ່ງນີ້. ໂອເຄ ເຮົາຈະເລືອກເປັນພື້ນຊັ້ນສາມ ແລ້ວໄປຮອດພື້ນຊັ້ນທີເກົ້າ ແລ້ວກົດໂອເຄ. ໂອເຄ ເຮົາຈະໄດ້ມາແລ້ວ ກໍຄືເສົາຂອງເຮົາຕັ້ງແຕ່ຊັ້ນໜຶ່ງໄປຫາຊັ້ນທີເກົ້າ ຊຶ່ງມັນຈະປະຢັດເວລາໃນການໂມເດວເສົາຂອງເຮົາ. ແລ້ວຕໍ່ໄປກໍຄື ເຮົາຈະແຕ້ມເລື່ອງຂອງເສົາຕໍມໍ ກໍຄືຕັ້ງແຕ່ຊັ້ນໜຶ່ງໄປຫາລະດັບດິນທຳມະຊາດ. ໃນເວລານີ້ຖ້າຫາກວ່າເຮົາໃຊ້ຄຳສັ່ງເລືອກ SA ໝາຍຄວາມວ່າມັນຈະໄດ້ທັງໝົດ. ເຮົາຢາກເລືອກສະເພາະພື້ນຊັ້ນໜຶ່ງ ຂໍໂທດ ເສົາຊັ້ນໜຶ່ງ ໃຫ້ຄລິກໄປທີ່ຮູບດ້ານໃດໜຶ່ງ ແລ້ວເລືອກ select ຕັ້ງແຕ່ເບື້ອງຂວາຫາເບື້ອງຊ້າຍ. ໂອເຄ ຖ້າຫາກວ່າເບື້ອງຊ້າຍຫາເບື້ອງຂວາ ແມ່ນຕ້ອງໄດ້ຄອບທັງໝົດ ປະມານນີ້ ຄ້າຍໆຄືກັນກັບ AutoCAD. ໂອເຄ ຫຼັງຈາກນັ້ນໃຊ້ຄຳສັ່ງ copy ແລ້ວເລືອກເປັນ paste select level ແລ້ວໄປຮອດແຕ່ພື້ນຊັ້ນໜຶ່ງ ກໍຄືຫົວຂອງມັນຈະມາຮອດແຕ່ພື້ນຊັ້ນໜຶ່ງ ໝາຍຄວາມວ່າເລື່ອງຂອງຕີນເສົາມັນຈະລົງໄປລຸ່ມ ກົດໂອເຄ. ແລ້ວໃຫ້ມາສັງເກດທີ່ຈຸດ property ຂອງມັນ property ຂອງມັນຢູ່ທີ່ຈຸດນີ້ ກໍຄືຄ່າ base offset ຕ້ອງປັບໃຫ້ເປັນສູນ. ໂອເຄ ເຮົາເລືອກເປັນສູນ ເພື່ອບໍ່ໃຫ້ມັນ offset ລົງລຸ່ມ ແລ້ວກົດ apply ຄລິກຢູ່ນອກໜຶ່ງຄັ້ງ. ໃນເວລານີ້ເຮົາຈະໄດ້ແລ້ວເລື່ອງຂອງເສົາທັງໝົດທີ່ເຮົາຈະໂມເດວຢູ່ໃນອາພາດເມັນຂອງເຮົາ.